ເຫດການນີ້ມັນຮ້າຍແຮງ. ຂ່າວດ່ວນ, ມີກຸ່ມໄວລຸ້ນຊຸມແຊວ ຊຶ່ງບໍ່ຮັກສາໄລຍະຫ່າງ ເຮັດໃຫ້ມີຄົນຕິດເຊື້ອໂຄວິດເພີ່ມຂຶ້ນເປັນຈຳນວນຫຼວງຫຼາຍ. ຄົນເຈັບຫາຍໃຈລຳບາກ ຕ້ອງໄປໂຮງໝໍດ່ວນ. ພວກເຮົາຈະປິດໂຮງຮຽນຊົ່ວຄາວ ຈົນກວ່າໂຄວິດຈະຫາຍ. In 114 countries, and 4,291 people have lost their lives. ອາການຂອງຄົນປ່ວຍໄດ້ດີຂຶ້ນແລ້ວເດີ້. ສ່ວນອາຫານມື້ນີ້ແມ່ນຄົນເກົ່າຄົນເດີມເດີ້ທີ່ຕຽມມາໃຫ້. ມື້ນີ້ເປັນມື້ທີ່ດີຂອງຂ້ອຍເລີຍລະ ທີ່ຂ້ອຍຈະໄດ້ວຽກໃໝ່. ຮັລໂຫຼ. ເອີ ບອຍ ກູໂຈເດີ້. ວ່າແຕ່ຊ່ວງນີ້ມຶງເປັນຈັ່ງໃດນະ? ກູກຳລັງຊອກວຽກເຮັດຢູ່ວ່າ. ຕອນນີ້ກູເຮັດວຽກຢູ່ຮ້ານອາຫານ ກໍພໍມີເງິນໃຊ້ໄປແຕ່ລະມື້. ເອີ ແລ້ວມຶງເດ? ເອີ ກູກໍຢູ່ຕ່າງປະເທດນີ້ແຫຼະ. ເອີ ກໍດີແລ້ວວ່າ. ວ່າແຕ່ມຶງຫັ້ນ ຊ່ວຍໂອນເງິນຄ່າໄຟໃຫ້ກູກ່ອນໄດ້ບໍ່? ກູມາຢູ່ຕ່າງປະເທດແລ້ວມັນເຂົ້າບັນຊີບໍ່ຄ່ອຍໄດ້ນະ. ມຶງກໍຮູ້ຢູ່ ຊີວິດກູຊ່ວງນີ້ລຳບາກແຮງ ມຶງຍັງຊິມາຢືມອີກຫວາ? ໜີ້ເກົ່າມຶງກໍບໍ່ທັນໃຊ້ກູຊ້ຳ. ໄດ້ຍິນບໍ່? ຮັລໂຫຼ ຮັລໂຫຼ. ແຕ່ກໍມີເລື່ອງມາລົບກວນ. ເອົາເຮີ້ຍ ຮອດໂມງສຳພາດວຽກແລ້ວ ລົດກໍມາເພອີກ. ຊວຍແທ້ກູ. ສຸດທ້າຍ ບໍ່ໄດ້ດີຢ່າງທີ່ຫວັງ. ເທົ່າໃດນີ້ປານີ? ອ້າວ ບອຍ ໄປຢູ່ໃສມາ? ປ້າບໍ່ເຫັນດົນລະ ຄິດຮອດເຈົ້າຢູ່. ມາ ປ້າໄລ່ໃຫ້ ທັງໝົດນີ້ 15 ພັນ. ດຽວນີ້ອັນໃດກໍຂຶ້ນໝົດລູກເອີຍ ເຄື່ອງແພງຂຶ້ນ. ອ່ະ ປ້າຕື່ມໄຂ່ໃຫ້ອີກໜ່ວຍໜຶ່ງ. ປານີຄືຍັງຂາຍຮອດມື້ນີ້? ປານີຂາຍຄົນດຽວ ປານີບໍ່ເມື່ອຍບໍ່? ກໍເມື່ອຍໝົດທຸກຄົນແຫຼະລູກເອີຍ ແຕ່ກໍຕ້ອງສູ້ເພື່ອຄວາມຢູ່ລອດ. ຄົນເຮົານາ ມີບາງເທື່ອກໍເມື່ອຍ ບາງເທື່ອກໍທໍ້ ແຕ່ຢ່າຍອມແພ້. ເບິ່ງແມ່ຈະເປັນແບບຢ່າງແມ້. ອ່ະ ສູ້ໆ ແລ້ວທຸກຢ່າງມັນຊິດີຂຶ້ນເອງລູກ. ທີ່ຮັກ. ໄປເມົາມາອີກແລ້ວ? ບໍ່ໄດ້ເມົາ ກິນຈອກໜຶ່ງສອງຈອກເອງ. ຈະຊິໄປຫາວຽກເຮັດງານທຳກ່ອນຫະ? ເຮັດແນວໃດຊີວິດມຶງຊິດີຂຶ້ນກວ່ານີ້ນະ? ດຽວມັນກໍດີຂຶ້ນ ມັນເຄີຍດີຢູ່ແລ້ວ. ຖິງມັນຈະຮ້າຍແຮງສ່ຳໃດ, ແຕ່ຂ້ອຍຍັງມີກຳລັງໃຈທີ່ດີຄອຍຢູ່ຄຽງຂ້າງ. ເຖິງເຮົາຈະເມື່ອຍ, ທໍ້ແທ້, ແຕ່ລາວບໍ່ເຄີຍຖິ້ມຂ້ອຍໄປໃສ. ແມ່ຂ້ອຍບອກວ່າ ເຖິງເຮົາຊິເມື່ອຍສ່ຳໃດ, ຕ້ອງອົດທົນ. ເຖິງຈະລຳບາກ, ເຮົາຕ້ອງຍ່າງຕໍ່ໄປ. ແລະ ຄົນທີ່ເຮົາຄິດວ່າເຂົາຖິ້ມເຮົາໄປ, ທີ່ຈິງແລ້ວເຂົາເຮັດເພື່ອເຮົາ, ຢາກໃຫ້ເຮົາເປັນຄົນທີ່ດີຂຶ້ນ. ເຖິງເຮົາຈະເມື່ອຍ, ຈະລົ້ມລົງເທົ່າໃດເທື່ອ, ແຕ່ເຮົາຕ້ອງລຸກຂຶ້ນສູ້. ລູກຄ້າ ເຮົາປິດຮ້ານແລ້ວເດີ. ຕັ້ງຊື່ລູກວ່າຫຍັງດີ? ອ້າຍຊິຂໍໃສ່ຊື່ລູກວ່າ ສູ້ ກໍແລ້ວກັນເນາະ.